ສະບາຍດີທຸກຄົນ ມື້ນີ້ເຮົາຊິມາເບິ່ງມິສເຕີປາລີໂບກນະ. ວິທີໂບກຈັ່ງໃດໝໍ? ປຸ້ນກາວຫົງຊື່ເນາະ. ໂອ້ ຍັງໂຕນີ້ ໂອເຄ ຈະລົງສະຕໍຣີ ສະຕໍຣີຢູທູບ. ກູລືມເອົາຈຸດຖ່າຍມາ ມາຊ່ວຍມຶງເລີຍ. ບໍ່ຫົດກໍໄດ້ ຍັງ ເປີ ເປີສີດຳ. ໃສ່ຄົນເຂັ້ມນະທຸກຄົນ. ວິທີໂບກ ວິທີໂບກປະເທດລາວ 2025 ວັນທີ ຊິເບິ່ງ 8 ໂມງ 5 ວັນພະຫັດ ວັນທີ 5 ມິຖຸນາ 2025 ນະຄັບທຸກຄົນ. ເຮົາຈະມາໂບກຢູ່ນີ້ 8 ໂມງ 5. 9 ໂມງ 8 ໂມງ 5 ວັນພະຫັດ ວັນທີ 5 ມິຖຸນາ ເດືອນ 6 2025. ເຮົາມາໂບກ ມິສເຕີປາໂບກ ຂ້ອຍໂບກຢູ່ເທິງນີ້ເດ້. ນີ້ຊ່າງເຈຍມັນຢູ່ລຸ່ມ ຖ່າຍຊ່າງເຈຍນັ້ນນະ. ໂອ້ ລູກນ້ອງຂ້ອຍຫຼາຍ ລູກນ້ອງຂ້ອຍເຮັດຫຍັງຢູ່ລຸ່ມ ເດ້ ປັກເສື້ອສີຟ້າ ລູກນ້ອງ ລູກນ້ອງຂ້ອຍຢູ່ຫັ້ນ. ນີ້ກຳລັງຕັດຊິມັງ ໝົດໄວເນາະ. ໂຕນີ້ແມ່ນຄອງນ້ຳ ຄືຊິມີປາທຸກຄົນ ຄັນມີແຕ່ໜອງມາໃສ່. ໝົດໄວເນາະ. ແທ້ ເທແທ້ໄດ້ວ່າເນາະ. ມີຄົນຕັດວ່າຢູ່ລຸ່ມ ມີເນາະ. ນີ້ກຳລັງສົມປູນ ເທເບຕົງທຸກຄົນ. ທີມງານຂອງເຂົາໝົດປູນຊິມັງຫຼາຍເນາະ. ກາຫົງ ກາຫົງຊື່ ກາຫົງຊື່ເນາະ ຊິມັງ ສາມາດງານເທງານໂບກໄດ້ ທັນສະໄໝແລ້ວເດ. ບໍ່ຄືຊິມັງວັງວຽງ. ຫົງຊື່ ແມ່ ຈະໜ້ອຍເກັບຜັກໄປໃສ່ໄຂ່ວະ ແກງໄຂ່. ໄປລະ. ຊິມັງ ປູນ ປູນເຄັມ ຢູທູບເບີ ຊິມັງ ຊິມັງ ນີ້ນະ ຊິມັງນະ ຊິມັງ ຊິມັງຢູ່ນີ້ເດີ ຊິມັງ ຊິມັງນະ ຊິມັງ ຊິມັງຫວຽດ ຕຣາກາຫົງຊື່ ເຮົາຈະໃສ່ສ່ຳນີ້ ຕຣາກາຫົງຊື່ ຫົງຊື່ N ບໍ່ແມ່ນ H H O N G S N S N I ກາຫົງຊື່ ຫົງຊື່ ຫົງຊື່. ຕອນນີ້ກໍແມ່ນງານໂບກນະ ແຕ່ວຽກຂອງຂ້ອຍຍັງບໍ່ແລ້ວ ປະມານ 12 ໂມງຈັກແລ້ວ. ປາໂຕນີ້ກໍໃສ່ເດີ ມັນຊື່ກັນ ໃສ່ໂລດ ຈັ່ງນັ້ນຕັດອອກ ໃສ່ເລີຍ ເຫຼືອແລ້ວກໍຄ່ອຍເອົາປະທ້າຍນີ້ຕັດອອກກໍໄດ້ ໃຫ້ມັນສະເໝີກັນລະ. ນີ້ງານຊ່າງ ຊ່າງນີ້ມັນເຮັດວຽກສອງວຽກໄດ໋ ຊ່າງນີ້ ເຮັດຕຳຫຼວດແດ່ ກໍເລີຍມີເວລາ ແລ້ວກໍມາເຮັດວຽກກໍ່ສ້າງນຳຂ້ອຍ ເພື່ອວ່າຮັບເງິນສອງສ່ວນ ທີ່ວ່າຊິໄປແຕ່ງເມຍນະ. ເງິນໄປແຕ່ງເມຍ ຜູ້ສາວຫຼາຍເດ້ ເມຍເຂົາ ໄປແຕ່ງເມຍເຂົາ ເມຍຕົວະນະ ເມຍເຂົາມາຕົວະ ກໍເລີຍອົກຫັກຍ້ອນເມຍເຂົາ ເພາະເຮົາມາຮັກເມຍເຂົາ ຜູ້ໃດຕົກລົງຜູ້ໃດຫະ. ລາວກໍເປັນຄົນດຸຄົນໝັ່ນເດ້ທຸກຄົນເດ້ ສາມາດເອົາເປັນລູກເປັນເມຍໄດ້ ເປັນລູກເປັນຜົວໄດ້. ລາວມາເຮັດວຽກນີ້ວັນທີ 5 ມິຖຸນາ 2025 ນະ ວັນພັດ. ເວລາເທົ່າໃດແລ້ວວະ 8 ໂມງ 10 ເນາະ 8 ໂມງ 10 8 ໂມງ 10 8 ໂມງ 5 ເມື່ອກີ້. ຕອນນີ້ຂ້ອຍກໍຊິໄປເບິ່ງບັນຍາກາດຢູ່ລຸ່ມເນາະ ບັນຍາກາດຢູ່ລຸ່ມ. ສຸກ ລູກນ້ອງຂ້ອຍເທຢູ່ລຸ່ມນີ້ ທຸກຄົນເອີຍ. ມັນບໍ່ໄວ້ເບຕົງ ມັນແຫ້ງແລ້ວເນາະ ຍາກຍ້ອນເຫຼັກນັ້ນນະ ຍາກເນາະ ແມ່ນບໍ່? ມັນຍາກຍ້ອນເຫຼັກນະ ຍາກເຫຼັກ ຄັນບໍ່ໃສ່ລະບໍ່ໄດ້ ຄືບໍ່ບົກກ່ອນ ສົງໄສ ເນາະ ມັນບໍ່ດີ ມັນບໍ່ອົບຕົວນີ້ເນາະ ບໍ່ອົບຕີນຕົວນີ້. ອັດຕາສ່ວນໃສ່ຊາຍສ່ວນຫຼາຍ ບໍ່ມີອັດຕາສ່ວນດອກຢູ່ນີ້. ຊິໃຫ້ເບິ່ງຄວາມລະອຽດຂອງຊີມັງ ຮະ ຜູ້ສາວຢູ່ຫັ້ນ ເນຍ ເຂົາໄປຫາ ຢູ່ແຖວບຶງທາດຫຼວງ ນັດເຊົ້າໄວ້ອີກສອງຄົນລະແສນ ເນາະ ພໍດີອີກອັນ ຜູ້ຂ້ອຍໄປນອນນຳ ເຫັນ ວ່າ ຄຽດແລ່ນເຂົ້າຫ້ອງ ວ່າ ແລ່ນເຂົ້າຫ້ອງ. ຊີມັງ ຊີມັງຕົວນີ້ມັນ 50 ກິໂລເນາະ ໃຊ້ລະດັບຂໍ້ບວກເທທົ່ວໄປ ຜະລິດທີ່ປະເທດລາວ ຕຣາກາໂຮຊື່ຊີມັງ ແມັກຊີ ຊີມັງ. ໂອ້ ຜົມກໍຮູ້ອານາກິດທັງແນ່. ວຽກກໍ່ຝາ ຊີມັງເນາະ ຄູ່ໜຶ່ງ ຊາຍສາມຄູ່ ຫີນສີ່ຄູ່ ເອີຍ ບໍ່ແມ່ນ ໂບກ ງານໂບກ ງານໂບກຝາ ວຽກໂບກຝາພາຍໃນ ຊີມັງຄູ່ໜຶ່ງ ຊາຍເທົ່າໃດ ຊາຍສາມຄູ່ ສາມຄູ່ເຄິ່ງ ແລ້ວກໍຫີນຫົກຄູ່ ໂອ້ຍ ບໍ່ແມ່ນ ນ້ຳ 11 ຄູ່. ວຽກໂບກພາຍນອກບັດນີ້ ວຽກກໍ່ຝາ ວຽກກໍ່ຝາ ກໍ່ຝາເດີທຸກຄົນເດີ. ນີ້ໂບກພາຍນອກ ພາຍໃນ ພາຍໃນ ພາຍນອກ ພາຍໃນກໍແມ່ນນ້ຳ ຊີມັງຄູ່ໜຶ່ງ ຊາຍສາມຄູ່ ແລ້ວກະຫີນຫົກຄູ່ ບໍ່ມີຕິຫີນ ບໍ່ແມ່ນ ນ້ຳຄູ່ໜຶ່ງນະ. ວຽກຄອນກຣີດທົ່ວໄປນະ ຊີມັງຄູ່ໜຶ່ງ ຊາຍສອງຄູ່ ຫີນສີ່ຄູ່ ນ້ຳເຄິ່ງຄູ່. ວ້າວ ມຶງຊິໃສ່ເພື່ອຫຍັງມັນແຫ້ງ. ໃນຂໍ້ແນະນຳເນາະ ໃຫ້ໃສ່ຖົງມື ໜ້າກາກປ້ອງກັນຝຸ່ນທີ່ຈະເຮັດໃຫ້ເກີດພາວະຄາຍເຄືອງ. ເວລາເກັບມ້ຽນເນາະ ຄວນເກັບມ້ຽນໄວ້ບ່ອນຮົ່ມເຢັນ ແຫ້ງ ບໍ່ປຽກຊື້ນເນາະ. ເກັບມ້ຽນໄວ້ບໍ່ພົ້ນມືເດັກ ແລະ ສັດລ້ຽງ. ໂອ້ ຊິມີສັດລ້ຽງຢູ່ໃສໃນຕຶກນີ້ ມີແຕ່ ແລະ ປິດປາກຖົງໃຫ້ແຈບຫຼັງຈາກເປີດໃຊ້ເວລາ. ໂອ້ ຂ້ອຍກໍບໍ່ໄດ້ເປີດເວີຍ. ຜະລິດບໍລິສັດວຽງຈັນໂຮງຊື່ ໄຊທິລາດຊີມັງຈຳກັດ ບ້ານໂຊກຈະເລີນ ເມືອງຫີນເຫີບ ແຂວງວຽງຈັນ ສປປ ລາວ. ໂອ້ ຜະລິດຢູ່ຫັ້ນນະ. ອັນໂຮງຊື່ປະສົມ ຊີມັງປະສົມເນາະ ສູດໜຽວແໜ້ນ ແມັກຊີມັງເນາະ. ໂອເຄ ສຳລັບວຽກກໍ່ໂບກແມ່ນເທຊີມັງສູດໜຽວແໜ້ນ ໜຽວນຸ້ມ ປະສົມງ່າຍ ກໍ່ໄວ ໂບກມື່ນ ກໍ່ຕິດດີ ຄຸ້ມຄ່າ ອະເນກປະສົງ ງາມ ກໍ່ງ່າຍ ໂບກມື່ນ ມີຜິວລຽບນຽນ ທົນທານ ຊີມັງໜຽວ ເກາະຕິດດີ ວຽກແລ້ວໄວ. ໂອ້ ກູຍັງບໍ່ແລ້ວເທົ່ານີ້. ຊີມັງນຸ້ມ ເທເບົາ ສ່ວນປະສົມເບົາ ປອດອາຍາຫາມາ. ບາຍບາຍທຸກຄົນ.